ຕອນນີ້ອຸ່ນໃຈກໍເຂົ້າມາເສັ້ນທາງເລກທີ 13 ແລ້ວພີ່ນ້ອງ, ອອກຈາກຄອນພະເພັງມາ ພ້ອມລຸຍອອກຈາກນີ້ໄປຫາອັດຕະປື ແດນໃຕ້, ກໍຖືວ່າເປັນແຂວງໃຕ້ສຸດຂອງປະເທດລາວ. ກໍບໍ່ເຄີຍໄປຈັກເທື່ອເນາະ ອັດຕະປື, ກໍລອງໄປເບິ່ງພີ່ນ້ອງ. ແຕ່ວ່າອອກຈາກນີ້ໄປຫາອັດຕະປື ໄລຍະທາງ 300 ກວ່າກິໂລແມັດ, ກໍຖືວ່າມື້ນີ້ເປັນມື້ທີ່ຊິໄດ້ຂີ່ລົດໄກທີ່ສຸດແຫຼະ ສຳລັບທຣິບນີ້ພີ່ນ້ອງ, 300 ກວ່າກິໂລແມັດ. ໄປເບິ່ງນຳກັນເນາະ ບັນຍາກາດສອງຂ້າງທາງ ແລ້ວກໍສະພາບຖະໜົນຫົນທາງເປັນຈັ່ງໃດ. ຕອນນີ້ກໍເດີນທາງມາຮອດເຂດເມືອງປະທຸມພອນ ແຂວງຈຳປາສັກພີ່ນ້ອງ, ກໍຖືວ່າຍັງໄກຈາກປາກເຊຢູ່ເນາະ. ກ່ອນຈະລ້ຽວເຂົ້າໄປທາງອັດຕະປື ເຮົາຕ້ອງໄປຜ່ານປາກເຊກ່ອນ. ຄວາມຈິງແລ້ວທາງເສັ້ນນີ້ອຸ່ນໃຈຖ່າຍຕອນໄປມື້ວານນີ້ເນາະ, ຄລິບກ່ອນໜ້າທີ່ອຸ່ນໃຈລົງໄປ ເດີນທາງຈາກປາກເຊໄປຫາດອນຄອນພີ່ນ້ອງ. ການຂັບຂີ່ຢູ່ໃນເສັ້ນທາງຕ່າງໆ ຕາມປະເທດລາວເຮົາເນາະ ກໍປະມານນີ້ແຫຼະພີ່ນ້ອງ. ສິ່ງທີ່ຕ້ອງລະວັງ ບໍ່ວ່າຢູ່ເໜືອຢູ່ໃຕ້ ກໍຈະມີສັດສາວາສິ່ງຢູ່ຕາມທາງ ຕາມແຄມທາງ ຕ້ອງໄດ້ລະວັງເນາະ. ມາຮອດເຂດທາງແຍກໄປເມືອງປະທຸມພອນ ກັບແຍກເຂົ້າໄປອັດຕະປື 116 ກິໂລແມັດພີ່ນ້ອງ. ດຽວອຸ່ນໃຈລອງຈະໄປທາງນີ້ເບິ່ງເນາະ, ບ້ານທາງແບ່ງ ຫຼັກ 48. ອອກຈາກທາງຄອນພະເພັງມາ, ອອກຈາກທາງເມືອງໂຂງມາ, ມາຮອດບ້ານຫຼັກ 48 ແລ້ວກະລ້ຽວຂວາເຂົ້າໄປນີ້ ເປັນທາງດິນແດງພີ່ນ້ອງ. ກະຊິລອງເບິ່ງ ເພາະວ່າຕອນຂາກັບລຸກຈາກອັດຕະປື ເຮົາຊິໄປທາງນັ້ນເນາະ. ຈັ່ງຊັ້ນລອງໄປທາງນີ້ເບິ່ງ, ລອບນີ້ໄປທາງແປກເບິ່ງພີ່ນ້ອງ. ທາງດິນແດງ 116 ກິໂລແມັດ ອອກຈາກປາກທາງນີ້ໄປຫາອັດຕະປື, ກໍລອງໄປເບິ່ງນຳກັນວ່າສະພາບຖະໜົນຫົນທາງເປັນຈັ່ງໃດ. ຕາມຖາມຊາວບ້ານຢູ່ປາກທາງຫັ້ນ ເພິ່ນວ່າເຖິງຈະເປັນທາງດິນແດງ ແຕ່ກໍເປັນທາງລຽບທາງດີວ່າຊັ້ນ. ລອງໄປເບິ່ງເນາະ, ກໍຈະບັນຍາກາດຂີ້ຝຸ່ນແດ່ໜ້ອຍໜຶ່ງ, ບາງທີອາດຈະມີວິວງາມລະຫວ່າງທາງກໍເປັນໄປໄດ້ພີ່ນ້ອງ. ເທົ່າພີ່ນ້ອງ ໄດ້ບັນຍາກາດແບບເຂົ້າກັບທຳມະຊາດ, ຂີ້ຝຸ່ນກຸບ. ຕ່າງແຕ່ວ່າລົດບໍ່ຫຼາຍເນາະ, ບໍ່ແມ່ນຫຍັງດອກ ດີຕົນລົດຈັກເນາະ, ຜູ້ຂີ່ລົດຈັກ ລົດໃຫຍ່ກາຍແລ້ວມັນຂີ້ຝຸ່ນກຸບ, ແຕ່ວ່າກະເປັນທາງດິນແດງທີ່ວ່າລຽບຢູ່, ບໍ່ມີຂຸມມີບໍ່ຫຼາຍ ແລ້ວກະບໍ່ເປັນມະລຸກຄຸກຄິກນະ, ສາມາດຂີ່ໄດ້ປະມານ 50 60 ກິໂລແມັດຕໍ່ຊົ່ວໂມງໄດ້ຢູ່. ໂອ້ ພີ່ນ້ອງເອີຍ, ເຂົ້າມາເຂດນີ້ຖືວ່າງາມເດີນີ້, ເປັນປ່າໄມ້ທຳມະຊາດດີຫຼາຍ ສອງຂ້າງທາງເນາະ. ໃນອະນາຄົດຄິດວ່າທາງນີ້ເພິ່ນກໍຈະເປັນທາງທີ່ວ່າປູຢາງຫັ້ນແຫຼະ, ເພາະວ່າລັດເຂົ້າທາງນີ້ໄປອັດຕະປືນີ້ຖືວ່າໃກ້. ຄັນຖ້າຈະໄປຜ່ານທາງປາກເຊນີ້ ໄປຕາມທາງເລກທີ 13 ໄປຮອດປາກເຊນີ້ ຄິດວ່າໃຊ້ເວລາຫຼາຍສົມຄວນ ເພາະວ່າລື່ນກັນເກືອບ 100 ກິໂລແມັດເນາະ. ທາງນີ້ກໍຖືວ່າເປັນທາງລັດ. ຂົວຫ້ວຍນ້ອຍ ກໍຖືວ່າຜ່ານມາຫຼາຍບ້ານພໍສົມຄວນຢູ່ເຂດນີ້. ບ້ານບໍ່ຫຼາຍ ງຽບສະຫງົບ ລົດກໍບໍ່ຫຼາຍ. ມາຮອດເຂດນີ້ທາງກໍອາດຈະມີຂຸມຫຼາຍເພີ່ມຂຶ້ນເລັກນ້ອຍເຖິງປານກາງພີ່ນ້ອງ, ຖືວ່າຍັງໄປໄດ້ສະດວກສະບາຍ. ທາງເສັ້ນນີ້ເປັນທາງເລກທີ 18A ໄປຜ່ານເມືອງສະໜາມໄຊພີ່ນ້ອງ. ເມື່ອກີ້ນີ້ອຸ່ນໃຈເຊັກເບິ່ງ ຖືວ່າເປັນເສັ້ນທາງດິນແດງ ເປັນເສັ້ນທາງດິນແດງຫຼັກເສັ້ນໜຶ່ງຢູ່ເຂດນີ້ ຜ່ານຫຼາຍບ້ານຢູ່ ກໍໄດ້ຟີລຢູ່ບ້ານນອກບ້ານນາພີ່ນ້ອງ ຕາມຊົນນະບົດຂອງລາວ ກໍຖືວ່າບັນຍາກາດໄດ້ໄປອີກແບບໜຶ່ງເນາະ. ວ່າຂົວກໍຍັງເປັນຂົວແບບດັ້ງເດີມຢູ່ ເປັນຂົວຄານເຫຼັກ ແລ້ວກະພື້ນເອົາໄມ້. ຮອດຂົວຫ້ວຍໝາ. ໂອ້ ຂົວຫ້ວຍໝາ ບໍ່ແມ່ນຂົວຫ້ວຍໄປ. ທາງຮູ້ສຶກວ່າມີຂຸມຫຼາຍຂຶ້ນພີ່ນ້ອງ. ຄັນຖ້າບໍ່ຈຳເປັນກະບໍ່ຢາກແນະນຳມາເທື່ອເນາະ ຊ່ວງຝົນ. ຖ້າຝົນຕົກນີ້ກະອາດຈະມື່ນ ແລ້ວກະເປື້ອນພໍສົມຄວນ. ແຕ່ວ່າດົນໆ ໄດ້ກໍຈະເຫັນລົດບັນທຸກແບບນີ້ ລົດບັນທຸກໃຫຍ່ໆ ບໍ່ແນ່ໃຈວ່າເພິ່ນມາແກ່ຫຍັງທາງແບບນີ້ກໍໄດ້ ເປັນລົດບັນທຸກຈີນເດີພີ່ນ້ອງ. ຢູ່ໃສກໍມີໝົດ ລົດບັນທຸກຈີນນີ້ກໍໄດ້ ຂະໜາດຢູ່ທາງແບບນີ້ກໍຍັງມີເນາະ. ໂອ້ ພີ່ນ້ອງເອີຍ ຕອນນີ້ກໍຄືມາຮອດທາງເສັ້ນນີ້ ເພິ່ນໜ້າຈະໃກ້ປູຢາງແລ້ວ. ຫຼັງຈາກຫົວຄອນ ຫົວສັນຫົວຄອນໜ້ອຍໜຶ່ງເນາະ ກໍບໍ່ໄດ້ຍາວ ແລ້ວກໍມາຮອດທາງທີ່ວ່າເພິ່ນຂະຫຍາຍອອກກວ້າງ ແລ້ວກໍຖືວ່າທາງນີ້ໂລ່ລຽບເປັນທີ່ຮຽບຮ້ອຍ ແລ້ວກໍເຄຍສອງຂ້າງທາງ ໜ້າຈະໃກ້ປູຢາງລະ. ກໍໝາຍຄວາມວ່າໃນອະນາຄົດນີ້ ທາງນີ້ກໍຈະເປັນອີກເສັ້ນທາງຫຼັກອີກເສັ້ນໜຶ່ງເນາະ ທີ່ວ່າສະດວກສະບາຍ. ກຳລັງກໍ່ສ້າງກັນຢູ່ເນາະ. ທາງໜ້ານີ້ກໍຄືກຳລັງຖອກດິນ ແລ້ວກໍເກດໂລ່. ກຳລັງກໍ່ສ້າງ. ທາງນີ້ກໍຖືວ່າດີມາເລື້ອຍໆ ພີ່ນ້ອງ ກໍຈະໄດ້ວິວທິວທັດທຳມະຊາດສອງຂ້າງທາງ. ທາງໜ້າກໍເປັນພູທີ່ວ່າສາຍພູຍາວພໍສົມຄວນ. ເມື່ອກີ້ພໍດີຝົນຕົກມາໜ້ອຍໜຶ່ງນະ ພໍດີເລີຍຕົກມາ ພໍບໍ່ໃຫ້ມີຂີ້ຝຸ່ນ. ແຕ່ວ່າທ້ອງຟ້າຍັງມືດໆຢູ່ຕອນນີ້. ບາງບ່ອນບາງຈຸດໜ້າຈະກຳລັງຕົກຢູ່. ຕອນນີ້ກໍຍັງຍ່ອຍໆໜ້ອຍໜຶ່ງ ຕົກໜ້ອຍໜຶ່ງ. ຖືວ່າລົດນີ້ບໍ່ຫຼາຍ ເຂດນີ້ ບ້ານເຮືອນປະຊາຊົນກໍບໍ່ຫຼາຍເຊັ່ນກັນ. ກໍຍັງເປັນເຂດ ແລ້ວກໍເປັນເສັ້ນທາງທີ່ວ່າງຽບສະຫງົບພໍສົມຄວນ. ຖ້າຫາກວ່າເພິ່ນປູຢາງແລ້ວໝົດນີ້ຄັກເລີຍເນາະ ທາງນີ້. ໂອ້ ຊື່ເລີຍພີ່ນ້ອງ ຍາວໄປຂ້າງໜ້າພຸ້ນເລີຍ. ຕອນນີ້ເປັນທາງດິນແດງ ແຕ່ວ່າເພິ່ນປັບສະພາບກໍດີພໍສົມຄວນ ສາມາດແລ່ນໄດ້ປະມານ 50-60 ກິໂລແມັດຕໍ່ຊົ່ວໂມງ ຖືວ່າໂອເຄເນາະ. ກໍມີການກໍ່ສ້າງເປັນຈຸດໆ ບໍ່ເກີນຕື່ມ 2-3 ປີຂ້າງໜ້ານີ້ ໜ້າຈະປູຢາງລຽບຮ້ອຍແລ້ວພີ່ນ້ອງ. ວ້າວ ຫຼັງຈາກທາງດີມາຫຼາຍເຕີບ ມາຮອດຂົວຫ້ວຍກະແສະພີ່ນ້ອງ. ກະເປັນແບບນີ້ເລີຍເນາະ. ເພິ່ນກຳລັງແປງຢູ່ ກຳລັງກໍ່ສ້າງ ກະເລີຍວ່າບໍ່ເຂົ້າທ່າເຂົ້າທາງເທື່ອ ຍັງບໍ່ເປັນທາງເທື່ອຊິຊະ. ຝົນຕົກມານີ້ອາດຈະຫຍຸ້ງແດ່ເບິ່ງຊົງນີ້. ວ້າວ ແຕ່ຕ້ອງໄດ້ໄປຕາມຮ່ອມຕາມຫ້ອຍ ລົງຈາກຮ່ອມນີ້ກໍຖືວ່າຕິດເລີຍລະນີ້ ເພາະວ່າດິນນີ້ຍັງເປັນດິນໃໝ່ຢູ່ເນາະ ດິນຖົມໃໝ່ ເວລາຝົນຕົກມານີ້ດິນເປື່ອຍ ຕິດແນ່ນອນ. ເອົາ ໄປກັນຕໍ່ພີ່ນ້ອງ ໄປກັນຕໍ່ ບໍ່ຮູ້ວ່າຊິເປັນແບບນີ້ໄປຕື່ມໄກສ່ຳໃດເນາະ ແຕ່ວ່າເຮົາກໍບໍ່ໄກຈາກເຂດເມືອງສະໜາມໄຊລະ ຖືວ່າໃກ້ຊິຮອດເມືອງສະໜາມໄຊລະ. ໂອ້ ວ້າວ ສິ້ນສຸດການຫົວສັ່ນຫົວຄອນພີ່ນ້ອງເອີຍ ບ້ານສະໜອງໃໝ່ປິ່ນດົງ ບ້ານສະໜອງໃໝ່ປິ່ນດົງ ໂອເຄເນາະ ຊື່ບ້ານ ຊື່ຫ້ວຍ ຫຼືວ່າຂົວຕ່າງໆ ຢູ່ເຂດນີ້ກໍຈະບໍ່ລຶ້ງຫູປານໃດ ຈະອອກແປກໆໜ້ອຍໜຶ່ງ. ໂອເຄພີ່ນ້ອງ ຕອນນີ້ເຮົາເຂົ້າມາທາງປູຢາງເປັນທີ່ຮຽບຮ້ອຍເນາະ ເຂດນີ້ກໍເປັນເຂດເມືອງສະໜາມໄຊ ແຕ່ວ່າຍັງບໍ່ແມ່ນເຂດໃນເມືອງເທື່ອ. ຫຼັງຈາກຫົວສັ່ນຫົວຄອນບ່ອນສຸດທ້າຍ ລະຫວ່າງທາງກະ ຕົ້ນທາງກະຍັງດີເນາະ ມາກາງທາງນີ້ຖືວ່າດີ ແລ້ວກະທ້າຍບໍ່ດີປານໃດ. ໂອເຄ ເບິ່ງສອງຂ້າງທາງກັນໄປຕໍ່ພີ່ນ້ອງ ເບິ່ງໄປຕໍ່. ພູທາງນັ້ນເປັນສາຍພູທີ່ວ່າຍາວ ເຫັນມາແຕ່ໄກເລີຍ. ພູຢູ່ທາງໜ້າ ບໍ່ແນ່ໃຈວ່າມີຊື່ວ່າຈັ່ງໃດເນາະ ກະງາມພໍສົມຄວນ ເຫັນມາແຕ່ໄກ. ການເດີນທາງຂອງມື້ນີ້ຖືວ່າປ່ຽນແຜນເກືອບທຸກຢ່າງເລີຍພີ່ນ້ອງ. ທຳອິດເຮົາວ່າຈະເດີນທາງຈາກຄອນພະເພັງໄປຜ່ານທາງປາກເຊ ກ່ອນຈະໄປທີ່ອັດຕະປືເນາະ ກໍໄດ້ປ່ຽນແຜນມາທາງເສັ້ນນີ້. ແຕ່ຕອນນີ້ເຮົາມາຮອດເຂດເມືອງສະໜາມໄຊ ເຮົາກໍໄດ້ປ່ຽນແຜນອີກຕື່ມເນາະ ຈະພາທ່ານຜູ້ຊົມໄປເບິ່ງນ້ຳຕົກຕາດເຊປອງໄລ ແລ້ວກະເຊພະ ກ່ອນຈະໄປຮອດອັດຕະປື. ນີ້ເລີຍ ມາຮອດແລ້ວພີ່ນ້ອງ ຈຸດທາງແຍກ ຢູ່ທາງໜ້ານີ້ຈະເຫັນປ້າຍຍິນດີຕ້ອນຮັບເຂົ້າສູ່ແຫຼ່ງທ່ອງທ່ຽວນ້ຳຕົກຕາດເຊປອງໄລ ແລ້ວກະເຊພະເນາະ. ລອງໄປເບິ່ງວ່າເຮົາຊິສາມາດລົງໄປທີ່ນ້ຳຕົກໄດ້ບໍ່ ເພາະວ່າຊ່ວງນີ້ກໍຄືຝົນຕົກເລື້ອຍໆ ພີ່ນ້ອງ ອາດຈະເຮັດໃຫ້ທາງມື່ນແດ່. ກໍລອງໄປເບິ່ງເນາະວ່າເພິ່ນຈະເປີດໃຫ້ເຮົາເຂົ້າໄປບໍ່ ເພາະວ່າຊ່ວງນີ້ກໍເປັນຊ່ວງລະດູຝົນ ປົກກະຕິຖ້າຝົນຫຼາຍເພິ່ນກໍຈະບໍ່ເປີດ. ຕອນນີ້ເຮົາກໍລົງໄປຫາຕາດເນາະ ນ້ຳຕົກຕາດເຊພະ. ເພິ່ນວ່ານ້ຳຕົກຕາດເຊປອງໄລຫັ້ນອາດຈະເຂົ້າຍາກແດ່ໜ້ອຍໜຶ່ງ ເພາະວ່າຝົນຫາກະຕົກມາມື້ກີ້ນີ້ພີ່ນ້ອງ ຝົນຫາກະເຊົາເນາະ ທາງຍັງປຽກຢູ່ ແຕ່ຕອນນີ້ແດດອອກມາແຮງເລີຍລະ. ທາງລົງໄປຫານ້ຳຕົກຕາດເຊພະກະຊິປະມານນີ້ພີ່ນ້ອງ ທາງຊັນທາງແຄບ ແຕ່ວ່າທາງນີ້ເພິ່ນຈະເປັນທາງປູຢາງເນາະ ອາດຈະບໍ່ມື່ນປານໃດ ກະລົງໄປໄດ້. ແຕ່ວ່າຕາມຖາມເຈົ້າໜ້າທີ່ຢູ່ເທິງນີ້ ເພິ່ນວ່າສາມາດລົງໄປເບິ່ງນ້ຳຕົກຕາດເຊພະໄດ້ ແຕ່ວ່າເຊປອງໄລຫັ້ນອາດຈະບໍ່ແນະນຳເນາະ ເພາະວ່າທາງນີ້ກໍອາດຈະຍາກແດ່ໜ້ອຍໜຶ່ງ. ຕອນນີ້ເຮົາກໍມາຮອດແລ້ວຈຸດຈອດລົດພີ່ນ້ອງ. ນີ້ຄືບັນຍາກາດຢູ່ທີ່ນ້ຳຕົກຕາດເຊພະ ຢູ່ທີ່ເມືອງສະໜາມໄຊ ແຂວງອັດຕະປືນັ້ນເອງພີ່ນ້ອງ. ກໍຖືວ່າເປັນນ້ຳຕົກຕາດທີ່ວ່າໃຫຍ່ໂຕອະລັງການພີ່ນ້ອງ. ດຽວອຸ່ນໃຈຈະພາເລາະເບິ່ງບັນຍາກາດເຂດນີ້ເນາະ. ວ້າວ ສຸດຍອດເລີຍ. ສ່ວນວ່ານ້ຳຕົກຕາດເຊພະແຫ່ງນີ້ກໍຄືມີຄວາມສູງຢູ່ປະມານ 23 ແມັດ ແລະ ຄວາມກວ້າງຢູ່ປະມານ 120 ແມັດ ແລະ ຫ່າງຈາກຕົວເມືອງສາມັກຄີໄຊ ກໍຄືຕົວເມືອງເອກຂອງແຂວງອັດຕະປືປະມານ 60 ກິໂລແມັດ ຕັ້ງຢູ່ໃນຂອບເຂດເມືອງສະໜາມໄຊນັ້ນເອງພີ່ນ້ອງ. ກໍຖືວ່າເປັນນ້ຳຕົກຕາດແຫ່ງໜຶ່ງທີ່ວ່າສວຍງາມ ອ້ອມຮອບໄປດ້ວຍພູຜາປ່າໄມ້ທີ່ຂຽວຊະອຸ່ມແບບນີ້ພີ່ນ້ອງເອີຍ. ຊ່ວງນີ້ກໍຖືວ່າເປັນຊ່ວງທີ່ວ່ານ້ຳຫຼາຍຂຶ້ນແດ່ໜ້ອຍໜຶ່ງ ກໍຈະງາມແບບນີ້ເລີຍ. ແຕ່ຫາກຖ້າເປັນຊ່ວງລະດູຝົນແທ້ໆ ນ້ຳອາດຈະຫຼາຍກວ່ານີ້ ແລ້ວກໍອາດຈະອະລັງການກວ່ານີ້ພີ່ນ້ອງ. ກະຖືວ່າຄັ້ງນີ້ເປັນຄັ້ງທຳອິດຂອງອຸ່ນໃຈໄດ້ມາສຳຜັດ ແລ້ວກະມາເຫັນດ້ວຍຕາຕົນເອງພີ່ນ້ອງ, ກະຖືວ່າສວຍງາມດັ່ງຄຳລ່ຳລືເນາະພີ່ນ້ອງ. ກໍໜ້າຈະເປັນນ້ຳຕົກຕາດແຫ່ງໜຶ່ງທີ່ງາມທີ່ສຸດຢູ່ໃນພາກໃຕ້ຂອງລາວ ກໍຄືແຂວງອັດຕະປືນັ້ນເອງພີ່ນ້ອງ. ແຕ່ເສຍດາຍອຸ່ນໃຈບໍ່ສາມາດເຂົ້າໄປເບິ່ງນ້ຳຕົກຕາດເຊປອງໄລເນາະ ທີ່ວ່າຢູ່ບໍ່ໄກຈາກຈຸດນີ້. ໂອ້ໂຫ ພີ່ນ້ອງ ກຳລັງຖ່າຍຮູບດີໆ ຝົນມາແບບກະທັນຫັນເລີຍ. ເມື່ອກີ້ນີ້ວ່າຈະໄປຖ່າຍຢູ່ຟາກນັ້ນເນາະ, ວ່າຈະຍ່າງຂ້າມນ້ຳໄປຖ່າຍຢູ່ຟາກນັ້ນພຸ້ນພີ່ນ້ອງ, ບໍ່ທັນຊ້ຳ ຝົນມາກ່ອນ. ຕອນນີ້ກໍຖືວ່າປຽກໝົດເລີຍ, ຕົກບັກແຮງໆເມື່ອກີ້ນີ້ເນາະ. ອຸ່ນໃຈກໍເລີຍວ່າຍ່າງອອກມາຢູ່ທາງໜ້າພີ້ ລໍຖ້າຝົນ, ຄັນຖ້າຝົນເຊົາກໍຈະຍ່າງເຂົ້າໄປໃກ້ໆຕື່ມບາດໜຶ່ງ ແລ້ວກໍຊິຍ່າງຂ້າມນ້ຳໄປອີກຟາກເນາະ ເພື່ອໄປຖ່າຍວິດີໂອໃຫ້ທ່ານຜູ້ຊົມໄດ້ເບິ່ງນຳກັນ. ຫຼັງຈາກອຸ່ນໃຈລໍຖ້າຜ່ານໄປ 15 ນາທີພີ່ນ້ອງ, ຝົນກໍຍັງບໍ່ເຊົາ. ຕອນນີ້ກໍຖືວ່າມີທັງຝົນທັງລົມນະ, ກໍຖືວ່າຝົນນີ້ແຮງຂຶ້ນມາເລື້ອຍໆ. ສົງໄສອາດຈະບໍ່ໄດ້ເຂົ້າໄປຖ່າຍຢູ່ໃກ້ຕື່ມບາດໜຶ່ງແລ້ວພີ່ນ້ອງ, ເພາະວ່າຕອນນີ້ມີລົມມາແຮງໆ. ອຸ່ນໃຈກໍເລີຍວ່າຍ່າງອອກມາຢູ່ໄກໆພີ້ເນາະ, ໄກຈາກຕາດ. ມາຢູ່ຈຸດນີ້ລໍຖ້າຕື່ມໜ້ອຍໜຶ່ງພີ່ນ້ອງ, ລໍຖ້າຕື່ມໜ້ອຍໜຶ່ງ. ຄັນຖ້າບໍ່ເຊົາແທ້ໆ ກໍອາດຈະໄດ້ກັບແລ້ວເນາະ. ຜ່ານໄປເກືອບ 30 ນາທີພີ່ນ້ອງເອີຍ, ຝົນນີ້ກໍຮູ້ສຶກວ່າມີແນວໂນ້ມຈະຕົກເພີ່ມຫຼາຍຂຶ້ນ ແລ້ວກໍອາດຈະບໍ່ເຊົາງ່າຍ. ອຸ່ນໃຈກໍເລີຍວ່າຕັດສິນໃຈໄດ້ກັບພີ່ນ້ອງ. ແຕ່ກໍດີເນາະ ໄດ້ຖ່າຍໜ້ອຍໜຶ່ງພີ່ນ້ອງ, ຕອນທຳອິດນະ ກໍຖືວ່າໄດ້ຖ່າຍລະ, ກໍຖືວ່າໄດ້ມາຮອດມາເຖິງ ໄດ້ມາເບິ່ງກັບຕາຕົນເອງເນາະ, ກໍຖືວ່າງາມສົມດັ່ງຄຳລ່ຳລືພີ່ນ້ອງ, ນ້ຳຕົກຕາດເສພະ. ກໍຄືຕອນນີ້ອຸ່ນໃຈຕັດສິນໃຈຈະອອກຈາກສະຖານທີ່ແຫ່ງນີ້ ເພາະວ່າຕອນນີ້ຝົນຕົກລົງມາຫຼາຍແລ້ວ ຢ້ານທາງມື່ນເນາະ, ອອກຈາກນີ້ບໍ່ໄດ້ລະຫຍຸ້ງເລີຍພີ່ນ້ອງ. ເພາະວ່າເປົ້າໝາຍຂອງເຮົາກໍຄືໄປທີ່ອັດຕະປືພຸ້ນແຫຼະເນາະ, ເມືອງສາມັກຄີໄຊ ກໍຍັງອີກ 60 ກິໂລແມັດພີ່ນ້ອງ. ອອກຈາກນ້ຳຕົກຕາດເສພະມາ ກໍຖືວ່າຕອນນີ້ເຮົາມາຫາເສັ້ນທາງໃຫຍ່ແລ້ວພີ່ນ້ອງ. ຢູ່ພີ້ຝົນບໍ່ຕົກພີ່ນ້ອງເອີຍ, ເກືອບຄ່ຳແລ້ວເນາະຕອນນີ້, ເພາະວ່າຕອນນີ້ຕາເວັນຖືວ່າແຕະຂອບຟ້າແລ້ວເນາະ, ຕາເວັນໃກ້ຕົກດິນ, ກໍຍັງອີກໄກພໍສົມຄວນເນາະ. ອອກຈາກນີ້ໄປຫາທີ່ເມືອງສາມັກຄີໄຊ ກໍຄືອັດຕະປືຫັ້ນແຫຼະພີ່ນ້ອງ, ກໍຍັງຫຼາຍກິໂລແມັດພໍສົມຄວນ, ໃກ້ໆມືດລະ. ການເດີນທາງມື້ນີ້ກໍຖືວ່າແສນຍາວໄກພໍສົມຄວນພີ່ນ້ອງ, ກໍຖືວ່າໝົດວັນ. ຫຼັງຈາກໄປທ່ຽວຢູ່ຄອນພະເພັງຕອນເຊົ້າ, ເຮົາກໍເດີນທາງອອກຈາກພຸ້ນມາຮອດ, ຕອນນີ້ກໍຍັງບໍ່ທັນຮອດເປົ້າໝາຍເທື່ອ, ບໍ່ຮອດຈຸດໝາຍເທື່ອພີ່ນ້ອງ. ໄດ້ມາທາງນີ້ແລ້ວ ເຮົາກໍເລີຍວ່າຕັດສິນໃຈໄປແວະທີ່ນ້ຳຕົກຕາດເສພະເນາະ, ກ່ອນຈະເຂົ້າໄປທີ່ຈຸດໝາຍຂອງເຮົາເນາະ. ເປົ້າໝາຍຂອງເຮົາກໍຄືຢູ່ເມືອງສາມັກຄີໄຊ ກໍຄືເມືອງເອກຂອງແຂວງອັດຕະປືນັ້ນເອງພີ່ນ້ອງ. ແຕ່ວ່າຕອນນີ້ກໍຖືວ່າມາຮອດທາງເສັ້ນນີ້ກໍສະດວກສະບາຍແລ້ວ, ຄ່ຳກໍບໍ່ເປັນຫຍັງພີ່ນ້ອງ. ເຮົາຈະເດີນທາງໄປເລື້ອຍໆ, ແຕ່ວ່າອຸ່ນໃຈໜ້າຈະປິດຄລິບຢູ່ຈຸດນີ້ ເພາະວ່າອອກຈາກນີ້ໄປກໍໜ້າຈະມືດແລ້ວເນາະ, ຖ່າຍຄລິບກໍອາດຈະບໍ່ງາມປານໃດລະພີ່ນ້ອງ. ກໍຊິປະມານນີ້ເນາະ ການເດີນທາງສຳລັບມື້ນີ້. ແຕ່ວ່າຄລິບຕໍ່ໄປເນາະ ອຸ່ນໃຈກໍຈະໄປຣີວິວຢູ່ທີ່ເມືອງສາມັກຄີໄຊ ຫຼືວ່າເມືອງເອກຂອງແຂວງອັດຕະປື, ຈຸດເຮົາຈະໄປພັກຢູ່ໃນຄ່ຳຄືນຂອງມື້ນີ້ຫັ້ນແຫຼະພີ່ນ້ອງ. ຈັ່ງໃດກໍຄືເກົ່າເນາະ, ຂອບໃຈທຸກໆທ່ານ ທຸກໆຄົນທີ່ເຂົ້າມາຕິດຕາມ ແລະ ຮັບຊົມ. ຈັ່ງໃດກໍຢ່າລືມເຂົ້າໄປກົດໄລ ກົດແຊ ກົດຕິດຕາມໃຫ້ອຸ່ນໃຈ ເພື່ອເປັນກຳລັງໃຈໃຫ້ອຸ່ນໃຈໄດ້ເຮັດຄລິບຕໍ່ໆໄປເນາະພີ່ນ້ອງເນາະ. ສຳລັບຄລິບນີ້ກໍຊິຂໍລາທ່ານຜູ້ຊົມໄປສ່ຳນີ້ພີ່ນ້ອງເອີຍ. ຂອບໃຈ, ເຈີກັນຄລິບຕໍ່ໄປ. ບາຍບາຍ.